ເຄນະ ມື້ນີ້ກໍບໍ່ມີຫຍັງ ຄືໄປຮັບລູກສາວເນາະ ທາງປະຕູທາງຫຼັງ ຫຼັງຊິເດ ຫຼັງຕຶກນີ້ແຫຼະ. ມື້ນີ້ໄປທາງຫຼັງເນາະ ແຕ່ລະເທື່ອຖ່າຍຈະຖ່າຍທາງໜ້າ ມື້ນີ້ຖ່າຍທາງຫຼັງເນາະ ໃຫ້ເບິ່ງຜັກສວນຄົວ ແຖວນີ້ກໍຈະເປີດປູກພືດຜັກສວນຄົວຫັ້ນແຫຼະ ທີ່ມື້ນັ້ນຖ່າຍໃຫ້ເບິ່ງຫັ້ນແຫຼະ. ອັນນີ້ປະຕູທາງຫຼັງເນາະ. ໄປທາງນີ້ມັນກະຈະບໍ່ຮ້ອນຫຼາຍແລ້ວ ມັນກະຈະໃກ້ກ່ອນຫັ້ນເນາະ ລັດໄປເອົາ ແລ້ວກະຊິໄປທາງນີ້ເນາະ ໄປຮັບນາງ. ມື້ນີ້ເປັນວັນເສົາ ເພິ່ນໄປ ເຈ້ຍແຢນເພິ່ນໄປຮຽນອັນ ຮຽນແຕ້ມຮູບເນາະ ເພິ່ນມັກແຕ້ມຮູບ ກໍເລີຍສົ່ງໃຫ້ເພິ່ນໄປຮຽນ. ຮຽນຢູ່ໂຮງຮຽນລາວຫັ້ນແຫຼະ ໂຮງຮຽນບໍ່ລອງ ໂຮງຮຽນປະຖົມເນາະ ຢູ່ ເຂົາເຈົ້າວ່າມີສອນຢູ່ຫັ້ນເນາະ ເຂົາເຈົ້າມີສອນຢູ່ຫັ້ນ ກໍເລີຍສົ່ງລາວໄປຮຽນຢູ່ຫັ້ນ. ມັນບໍ່ໄກຈາກບ້ານເນາະ ຍ່າງໄປ ແຕ່ລະມື້ກໍຍ່າງໄປສົ່ງໄປຮັບລາວຫັ້ນນະ ເພາະວ່າວັນເສົາອາທິດພໍ່ເຮັດວຽກເດ້ ແລ້ວກະມັນກະບໍ່ໄກ ເຮົາກະຍ່າງໄປໄດ້ ເຮົາກະເລີຍຍ່າງໄປສົ່ງໄປຮັບລາວ. ແລ້ວກະດຽວຂ້າມຫົນທາງແລ້ວຈຶ່ງຊິຖ່າຍໃຫ້ເບິ່ງຕໍ່ເດີພີ່ນ້ອງ ເພາະວ່າເຮົາຕ້ອງເອົາຄວາມປອດໄພມາກ່ອນເນາະ ເນາະ ເພື່ອນໆ. ເຮົາຂ້າມຫົນທາງມາແລ້ວເນາະ ນີ້ ລົດຕິດກັນ ເພາະວ່າໄຟແດງຂ້າງໜ້າ ມັນກໍເລີຍຂ້າມງ່າຍນະ ລົດຫຼາຍ ລົດຫຼາຍຂະໜາດ. ຊ່ວງເວລານີ້ແລງໆ ກໍຈະເປັນເຂົາເຮັດວຽກ ເລີກວຽກເລີກງານເນາະ ກໍຈະຄົນຫຼາຍນະ. ກໍຈະເປັນບັນຍາກາດ ອັນນີ້ພາບທາງຫຼັງເນາະ ທາງຫຼັງ ເຮົາລັດມາທາງຫຼັງເນາະ. ຖ້າມັນສັ້ນໆ ກໍຂໍໂທດນະພີ່ນ້ອງເດີ ເພາະວ່າບໍ່ໄດ້ມີອັນຫຍັງເກາະ ທີ່ວ່າເຮົາກັນສັ່ນຫັ້ນນະ ໃຊ້ມືນີ້ແຫຼະຖ່າຍ ມັນກໍເລີຍເປັນຈັ່ງຊີ້. ອັນນີ້ກໍມີທຸລຽນກິນໄດ້ພີ່ນ້ອງ ນະ ຊື້ໄປກິນແລ້ວ ທຸລຽນນີ້ມັນກະບໍ່ຄືຢູ່ໄທ ແພງຢູ່ໜ້ອຍໜຶ່ງ ແພງ ແລ້ວກະມັນບໍ່ມີໝອນທອງ ບໍ່ຮູ້ຈັກວ່າມັນຊື່ຈັ່ງໃດຫັ້ນນະ. ເຂົາກິນທຸລຽນຢູ່ນີ້ນະ ມັນຈະເລະເດ້ ມັນກິນແບບສຸກເລະເລີຍນະ ບໍ່ຄືແບບຢູ່ໄທ ເຂົາເຈົ້າກິນແບບອັນເຄິ່ງສຸກຫັ້ນນະເນາະ. ຂ້າງໃນມັນຈະຫຍັງເກາະ ຈະບໍ່ສຸກຄັກຫັ້ນແຫຼະໄປ ຄັນຊິເວົ້າ ຢູ່ພີ້ເຂົາຈະກິນແບບສຸກຫັ້ນນະ. ເດ້ ທີ່ອັນນີ້ມັກໄປທາງຫຼັງ ເພາະວ່າມັນຫຍັງ ມັນເຢັນ ມັນບໍ່ຮ້ອນ ໄປທາງໜ້າມັນຈະແດດນະ ແດດສ່ອງ ທາງນີ້ມັນກໍຈະບໍ່ມີແດດ. ນີ້ພີ່ນ້ອງ ຮ້ານອາຫານຫວຽດນາມ ຮ້ານອາຫານຫວຽດນາມ ທີ່ມີຂອງຫຼາຍຢ່າງ ຄ້າຍໆກັບເຂົ້າປຽກບ້ານເຮົາຫັ້ນແຫຼະ ຈະມີຍໍເນາະ ມີຍໍ ມີເຂົ້າຈີ່ ປາເຕ້ ມີເຝີ. ເຝີ ແລ້ວກະຮ້ານຕັດຜົມຊາຍ ຄົນອິນເດຍກໍຈະຕັດ ແຕ່ມັນບໍ່ແພງດອກ. ແລ້ວກະຮ້ານຂອງໃຊ້ ແຖວນີ້ສະດວກພີ່ນ້ອງ ຮ້ານຫຍັງກໍມີ. ອັນນີ້ແມ່ນອາຫານຈີນ ຈີນມາແຕ່ຈີນແຜ່ນດິນໃຫຍ່ພຸ້ນແຫຼະ. ຮ້ານເຮັດເລັບ ຮ້ານກັບເຂົ້າ ຮ້ານຂາຍໜັງສືແຖວນີ້ ແລ້ວກະຮ້ານກັບເຂົ້າອີກ ບໍ່ອຶດບໍ່ຢາກແຖວນີ້ ຫາກິນບໍ່ຍາກ ລົງມາກໍມີແນວກິນ. ອັນນີ້ແມ່ນເຊເວັ່ນ ມິນິມາດ ມິນິມາດນ້ອຍໆ. ອັນນີ້ຂາຍປຶ້ມ ຮ້ານໜັງສື ຂາຍປຶ້ມ ຂາຍບິກ ຂາຍສອບ ຂາຍອີ່ຫຍັງ. ອັນນີ້ແມ່ນທາງຍ່າງປະຈຳເລີຍ ອາທິດໜຶ່ງຢ່າງນ້ອຍໆຫົກມື້ເນາະ ຍ່າງທາງນີ້ ຍ່າງຈົນຄົນຮູ້ຈັກ. ອັນນີ້ແມ່ນຮ້ານຂາຍຂອງຊຳເນາະ ມີຜັກ ມີຫຍ້າ ມີຫຍັງທຸກຊະນິດ. ຄັນເຮົາບໍ່ໄດ້ໄປຕະຫຼາດຕອນເຊົ້າ ກໍມາບ່ອນນີ້ແຫຼະ ມັນຈະມີຜັກ ມີຫຍ້າ ມີຂອງຊຳທຸກຢ່າງ. ມີໝາກນ້ຳ ໝາກບວບ ໝາກລອຍ ໝາກຫຸ່ງ ແລ້ວກໍໝາກນີ້ບໍ່ຮູ້ຈັກ ເຂົາເຈົ້າກິນໝາກເຂືອ ເຂືອໜ່ວຍໃຫຍ່ບໍ່ ແລ້ວກໍໝາກມະລະຂີ້ນົກ ຜັກປັງ ຜັກຂົມ ຜັກໝາກອຶ. ກະ ຢາຈີນ ຮ້ານຂາຍຢາຈີນ ກະຕັດປອກຕັດຜົມ ຮ້ານມົງ ຮ້ານດອກໄມ້ ສະດວກສະບາຍ. ອັນນີ້ແມ່ນຮ້ານຂາຍຂອງຈີນຫັ້ນແຫຼະ ມາສົ່ງມາຈາກເມືອງຈີນແຜ່ນດິນໃຫຍ່ໂດຍຕົງເລີຍ. ແອນເຈລາເບບີ ເກີບງາມໆ. ດອກໄມ້ ດອກໄມ້ສົດເດ້ ບໍ່ແມ່ນດອກໄມ້ປອມ ດອກໄມ້ສົດ ໄມ້ສົດ ງາມ. ໂອເຄ ຂີ່ອໍໂຕ້ ເວົ້າພາສາ ເມື່ອກີ້ນີ້ເວົ້າພາສາອົກເກັນເນາະ ກັບຄົນຮູ້ຈັກ ເພິ່ນຖາມວ່າລູກສາວໄປໃສ ກໍເລີຍບອກວ່າໄປແຕ້ມຮູບ. ພາສາອົກເກັນເຂົາຈະເອີ້ນວ່າອົວຕໍເນາະ ອົວຕໍກໍແຕ້ມຮູບ. ນີ້ຊິເປັນຮ້ານສະຜົມ ຕັດຜົມ ແລ້ວກະຮ້ານ ອັນນີ້ແມ່ນຄວາມສວຍຄວາມງາມແຫຼະ ຮ້ານເສີມສວຍແຫຼະ. ອັນນີ້ແມ່ນມົງ ຮ້ານຂາຍມົງ ສ້ອມມົງ ແປງມົງ. ໂອເຄ ໄປຕໍ່ເນາະ ຮ້ານຂາຍເຄື່ອງເສື້ອຜ້າ ປະມານແບຣນແດ່ໜ້ອຍໜຶ່ງ ແບຣນ ອັນນີ້ແມ່ນຮ້ານອາຫານເນາະ. ແຕ່ເມື່ອວານນີ້ມາຕະຫຼາດວັດສຳພະລາມ ກະມາຕະຫຼາດຕັດກະຖ່າຍໃຫ້ເບິ່ງແລ້ວເນາະ. ອັນນີ້ແມ່ນໂຮງຮຽນນາງຮອດແລ້ວ ຮອດໂຮງຮຽນນາງແລ້ວ ຮອດໂຮງຮຽນເພິ່ນແລ້ວ ໂຮງຮຽນເຈຍຢຽນ ໂຮງຮຽນປະຖົມ. ເຮົາກໍຈະຂ້າມຫົນທາງໄປເນາະ ຂ້າມຫົນທາງ ຕ້ອງເບິ່ງລົດແດ່ ເຂົາຈະລະຂັບເລນຊ້າຍເນາະ ຂັບເລນຊ້າຍຄືຢູ່ໄທຫັ້ນແຫຼະ. ເລນຊ້າຍ ຮອດແລ້ວນີ້ ໂຮງຮຽນນາງ ສີ່ຊັ້ນ ຊັ້ນ ປ.1 ຈົນຮອດ ປ.6 ແລ້ວກໍຕ້ອງໄປໂຮງຮຽນໃໝ່ ແລ້ວໃກ້ໆແຖວນີ້ກໍມີແຕ່ຕຶກ ອ້ອມແຖວນີ້ກໍມີນັກຮຽນແຖວນີ້ແຫຼະມາຮຽນ ເພາະວ່າໂຮງຮຽນຢູ່ໃກ້ໆກັນ ມັນກໍຍັງມີຮອດສອງ ຮອດສາມ ສີ່ ຫ້າໂຮງຮຽນພຸ້ນລະ ຢູ່ຕິດກັນ ແລ້ວແຕ່ເຮົາຊິເລືອກຮຽນໂຮງຮຽນໃດນະ. ແຕ່ລະມື້ ຕອນເວລາ 10 ໂມງກໍຈະເອົາອາຫານວ່າງມາໃຫ້ລູກສາວ ກໍມານີ້ແຫຼະ ມາຢືນຢູ່ແຖວນີ້ແຫຼະ ຖ້າໃຫ້ລາວ ເວລາລາວອອກມານະ ເຮົາບໍ່ໄດ້ເຂົ້າໄປຂ້າງໃນເດ້ ນາງອອກມາເອົາເອງ ແລ້ວກໍເຂົ້າໄປກິນ ກິນແລ້ວ ແລ້ວກໍເອົາກ່ອງມາໃຫ້ແມ່ຫັ້ນນະ ເພາະວ່າບໍ່ໃຫ້ເຂົ້າໄປ ເພາະວ່າຄັນເຂົ້າໄປ ເວລາມີຄົນແບບບໍ່ຫວັງດີອີ່ຫຍັງຫັ້ນນະ ເຂົາຈະເຂົ້າໄປງ່າຍ ເຮັດຈັ່ງຊີ້ເຂົາກໍເຂົ້າໄປບໍ່ໄດ້ຫັ້ນນະ. ນີ້ແຫຼະ ມາຮອດແລ້ວ ດຽວຮອດບ່ອນຮັບລາວຈັ່ງຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເດີ ເພາະວ່າມັນຊິຍາວຫັ້ນນະເນາະ. ບັນຍາກາດຮອບໆ ປະມານນີ້. ເຂົ້າມາ ຕອນລາວຢູ່ ປ.1 ກໍເຂົ້າມາໄດ້ຢູ່ ແຕ່ຕໍ່ມາເຂົາກໍບໍ່ໃຫ້ເຂົ້າແລ້ວ ເພາະວ່າມັນມີເຄສໜຶ່ງ ເດັກນ້ອຍນະ ມີຄົນແບບບໍ່ຫວັງດີແຫຼະ ເຂົ້າມາແລ້ວເອົາຫຍັງໃຫ້ກິນບໍ່ຮູ້ ແລ້ວສະຫຼົບໄປ ແລ້ວເຂົາກໍມີເລື່ອງແບບຊີ້ ແລ້ວເຂົາກໍບໍ່ຍອມໃຫ້ເຂົ້າເລີຍຫັ້ນນະ. ກໍດີຢ່າງໜຶ່ງ ຄວາມປອດໄພຂອງເດັກນ້ອຍ ເຮົາຕ້ອງ ເປັນພໍ່ແມ່ເຮົາກໍຕ້ອງຮ່ວມມືນຳຫັ້ນແຫຼະເນາະ. ມັນກໍເປັນຜົນດີກັບລູກເຮົາເດ້. ອັນນີ້ເປັນມື້ວັນເສົາເດ້ ເຂົາກໍເລີຍປິດ ມີແຕ່ເປີດໃຫ້ເຂົາເຈົ້າມາຮຽນ. ນີ້ ເຈຍຢຽນ ເຈຍຢຽນນາງຮຽນແຕ້ມຮູບ. ມີນັກຮຽນຫຼາຍຢູ່ເດ້. 进来做嘛。 ແມ່ເອົາຈິວອະ ສຸດເດນະ. ອັນນີ້ແມ່ນນາຍຄູ ນາຍຄູສອນ ແມ່ຈິວ ແມວ. ອັນນີ້ແມ່ນໝູ່ເພິ່ນ. ເພິ່ນຊະ ບໍ່ກວນນະ ກໍເຊັນຫາ ແດງສະບາຍດີກ່ອນ. ດີ ສະບາຍດີພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ. 你画到哪里去了？ພາເບິ່ງຮູບນາງແຕ້ມ ຮູບທີ່ນາງແຕ້ມ. 我看你的画一下。你画什么？你画什么？ແຕ້ມ ແຕ້ມຫົວໃຈ ແຕ້ມຫົວນີ້ໜຶ່ງມາ. ໂອເຄ ດຽວໄປເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ມັນກະຍາວໜ້ອຍໜຶ່ງລະ. ສະບາຍດີ ຂອບໃຈທຸກຄົນທີ່ມາເຂົ້າມາຕິດຕາມຮັບຊົມເນາະ ຮັບຊົມຄລິບນີ້ຈົນເບິດ ຂອບໃຈຫຼາຍໆ ຫຼາຍໆເດີ. ບາຍບາຍ ເຈີກັນຄລິບໜ້າ.